ບັດນີ້ເຮົາຈະມາເບິ່ງເນາະ ແນວຄວາມຄິດຂອງໂຮງຮຽນ ມສ ແສນຈະເລີນກ່ອນເນາະ ກ່ຽວກັບກ່ອນ ແລະ ຫຼັງທີ່ຈະມີຫ້ອງສະໝຸດເນາະ ສຳລັບນັກຮຽນເນາະ ວ່າຕົນເອງຫັ້ນມີຫຍັງປ່ຽນແປງແດ່ເນາະ. ກໍຄືແຕ່ກ່ອນແມ່ນບໍ່ຄ່ອຍມີເວລາ ຂໍໂທດ ບໍ່ຄ່ອຍມີວ່າຫາຄວາມຮູ້ເນາະ. ຫຼັງຈາກມີຫ້ອງສະໝຸດແລ້ວ ກໍຮູ້ສຶກວ່າມີຄວາມຮູ້ຫຼາຍຂຶ້ນກວ່າເກົ່າເນາະ. ແລ້ວກໍແຕ່ກ່ອນແມ່ນບໍ່ຄ່ອຍສົນໃຈບົດຮຽນ ແລ້ວກໍບໍ່ຄ່ອຍມັກຕອບຄຳຖາມ. ຫຼັງຈາກມີຫ້ອງສະໝຸດແລ້ວ ກໍມີຄວາມສົນໃຈຕໍ່ບົດຮຽນຫຼາຍຂຶ້ນ ແລ້ວກໍມີສ່ວນຮ່ວມໃນກິດຈະກຳຕ່າງໆຂອງໂຮງຮຽນ. ບາດນີ້ສຳລັບອາຈານເນາະ ກໍຄືຈະເຮັດແນວໃດເພື່ອໃຫ້ຄູສາມາດນຳໃຊ້ປຶ້ມເຂົ້າໃນການສື່ການສອນໃຫ້ຫຼາຍຂຶ້ນເນາະ. ຢູ່ໃນນີ້ກໍຈະມີ ຍ້ອນຄູສ່ວນຫຼາຍບໍ່ແມ່ນຄູຜູ້ຮັບຜິດຊອບເນາະ ບໍ່ຮູ້ວ່າມີປຶ້ມສຳຄັນຢູ່ໃນຫ້ອງສະໝຸດ ຕ້ອງເອົາໄປໃຊ້ໃຫ້ມັນຖືກຕ້ອງກັບຄວາມເປັນຈິງໃນປັດຈຸບັນເນາະ ມາເລົ່າສູ່ຟັງເນາະ. ແລ້ວຫຼັງຈາກ ຄູຈະມີຄວາມສົນໃຈເຂົ້າຫ້ອງສະໝຸດ ກໍຄືຊິແມ່ນຄວາມໝາຍແນະນຳປຶ້ມທີ່ມີຄວາມຈຳເປັນເຂົ້າໃນການສື່ການສອນເນາະ. ແລະ ບັດນີ້ເຮົາຈະມາເບິ່ງໂຮງຮຽນ ມສ ນ້ຳກວນເນາະ. ຄຳຕອບຂອງໂຮງຮຽນ ມສ ນ້ຳກວນ ສາເຫດທີ່ຄູ ແລະ ນັກຮຽນບໍ່ເຂົ້າຫ້ອງສະໝຸດຫຼາຍແມ່ນຍ້ອນຫຍັງເນາະ? ຢູ່ໃນນີ້ກໍຄື ຄູມີເວລາໜ້ອຍໃນການເຂົ້າຫ້ອງສະໝຸດ ບໍ່ມີປຶ້ມແຕ່ງຕົວຈິງ ປຶ້ມບົດແກ້ບົດຫັດໜ້ອຍ ແລ້ວກໍນັກຮຽນຫັ້ນ ປຶ້ມປະເພດຜູ້ທີ່ ຜູ້ອ່ານມັກມີໜ້ອຍ ແລ້ວກໍ ແລະ ເປັນປຶ້ມເກົ່າເນາະ ນັກຮຽນບາງຈຳນວນກໍບໍ່ສົນໃຈຕໍ່ການຊອກຮູ້ຮ່ຳຮຽນ ກໍເລີຍໃຫ້ສາເຫດ ອັນນີ້ກໍຄືສາເຫດໜຶ່ງເນາະ. ແລ້ວບັດນີ້ສຳລັບນັກຮຽນກ່ຽວກັບວິທີການເນາະ ຈະມີວິທີການແນວໃດເພື່ອໃຫ້ເຊີນຊວນໝູ່ເພື່ອນ ຫຼືວ່ານັກຮຽນເຂົ້າມາຊົມໃຊ້ຫ້ອງສະໝຸດຫຼາຍຂຶ້ນ? ໃນນີ້ກໍຈະມີຄຳຕອບວ່າ ເພື່ອຈະໃຫ້ໝູ່ເພື່ອນເຂົ້າຫ້ອງສະໝຸດຫຼາຍຂຶ້ນ ການສະເໜີປຶ້ມ ແລະ ບອກກ່າວຈຸດເດັ່ນຂອງປຶ້ມໃຫ້ໝູ່ຟັງເນາະ ກໍຄືຄ້າຍໆຄືເຮົານຳປຶ້ມມື້ນີ້ແຫຼະເນາະ ວ່າເຮົາຈະແນະນຳແນວໃດເນາະ. ແລ້ວກໍຄູຜູ້ຮັບຜິດຊອບຫ້ອງສະໝຸດ ແລະ ອາສາສະໝັກຕ້ອງອຳນວຍຄວາມສະດວກໃຫ້ໃນການຊົມໃຊ້ຫ້ອງສະໝຸດໃນຊົ່ວໂມງຮຽນ ແລະ ນອກຊົ່ວໂມງຮຽນ. ແລ້ວກໍພວກເຮົາຈະເຊີນຊວນໝູ່ເພື່ອນດ້ວຍການແນະນຳປຶ້ມໃໝ່ໆ ແລະ ເກົ່າໃຫ້ໝູ່ເພື່ອນໄດ້ເຂົ້າມາ ໄດ້ຟັງ ແລະ ໄດ້ອ່ານ ຊວນໝູ່ເພື່ອນໄປຮຽນ ແລ້ວກໍໄປແກ້ບົດຝຶກຫັດ ເພາະມັນມີຄວາມຮູ້ຫຼາກຫຼາຍດ້ານທີ່ເຂົາເຈົ້າຍັງບໍ່ທັນຮູ້. ອັນນີ້ກໍເປັນຄຳຕອບອີກຈຸດໜຶ່ງເນາະ. ບັດນີ້ ມສ ຊະນະຄາມເນາະ ກ່ອນ ແລະ ຫຼັງທີ່ຈະມີຫ້ອງສະໝຸດ ນັກຮຽນມີການປ່ຽນແປງຫຍັງແດ່ເນາະ? ກໍຄືໄດ້ເຮັດວຽກບ້ານສົ່ງຫຼາຍຂຶ້ນເນາະ ສົ່ງຄູຫຼາຍຂຶ້ນ ແລ້ວກໍນັກຮຽນຫັ້ນຂຽນຂ່າວສານ ສົ່ງໜ່ວຍງານຂ່າວສານຂອງໂຮງຮຽນໄດ້ຫຼາຍຂຶ້ນ ເປັນຕົ້ນແມ່ນນິທານ ສ່ວນຫົວ ນິທານ ແລ້ວກໍສ່ວນຫົວ ແລ້ວກໍກາບກອນ ແລະ ເລື່ອງສັ້ນ. ແລ້ວກໍສາເຫດທີ່ນັກຮຽນບໍ່ເຂົ້າຫ້ອງສະໝຸດແມ່ນ ອັນທີໜຶ່ງແມ່ນ ຍ້ອນວ່າປຶ້ມໃນຫ້ອງສະໝຸດຫັ້ນ ບາງຫົວຫັ້ນຍັງບໍ່ຕອບໂຈດຕາມຄວາມຕ້ອງການຂອງນັກຮຽນເນາະ. ຍັງມີນັກຮຽນຈຳນວນໜ້ອຍໜຶ່ງຍັງສົນໃຈໃຊ້ໂທລະສັບກ່ອນການອ່ານປຶ້ມ. ແລ້ວກໍສຳລັບນັກຮຽນເອງເນາະ ເຈົ້າມີວິທີການແນວໃດທີ່ຈະເຊີນຊວນໝູ່ເພື່ອນເຂົ້າມາ? ແມ່ນວິທີການແມ່ນຈະຊວນໝູ່ເພື່ອນເພື່ອໃຫ້ມາອ່ານຫ້ອງສະໝຸດນັ້ນ ອາດຈະນຳໃຊ້ໂຊຊຽວ ການສ້າງເພຈ ຫຼື ກຸ່ມ ເພື່ອທີ່ຈະຣີວິວປຶ້ມໃໝ່ໆໃນຫ້ອງສະໝຸດໃຫ້ໜ້າສົນໃຈ. ອີກຢ່າງໜຶ່ງແມ່ນການສ້າງກິດຈະກຳໃຫ້ໜ້າສົນໃຈ ເຊັ່ນ ການແລກປ່ຽນຄວາມຮູ້ ຫຼື ການຖາມຕອບຊິງລາງວັນເລັກໆນ້ອຍໆ ເພື່ອຢາກໃຫ້ນັກຮຽນສົນໃຈ ຢາກເຂົ້າມາອ່ານປຶ້ມຫຼາຍຂຶ້ນ. ອັນນີ້ເປັນຕົວຢ່າງທີ່ດີເນາະ ເພາະວ່າເຮົາມີເພຈຢູ່ແລ້ວ ເຮົາລອງຣີວິວປຶ້ມຂອງເຮົາເບິ່ງເນາະ ອາດຈະເຮັດເປັນຄລິບ ຫຼືວ່າຖ່າຍເປັນຮູບພາບ ແລ້ວຂຽນເປັນຂໍ້ຄວາມກໍໄດ້ເນາະ ແລ້ວລອງອັບໂຫຼດເບິ່ງລົງໃນເພຈ ແລ້ວກະເວລາເຮົາເຄົາລົບທຸງ ເຮົາກໍເຊີນຊວນນັກຮຽນອາສາສະໝັກ ຂໍໂທດ ນັກຮຽນທັງໝົດໂຮງຮຽນເຮົາຕິດຕາມເພຈ 1000 ຄົນ ໄດ້ຍອດໄລ້ເປັນພັນເນາະ. ບາດນີ້ກ່ຽວ ໄມຢາກໄກໜ້ອຍໜຶ່ງ ກ່ຽວມະຫານາສັກກໍຄື ກ່ອນທີ່ຈະມີຫ້ອງສະໝຸດ ແມ່ນນັກຮຽນບໍ່ສົນໃຈໃນການອ່ານ ແລະ ຄວາມຮູ້ຮອບດ້ານບໍ່ພຽງພໍ. ຫຼັງຈາກມີຫ້ອງສະໝຸດແລ້ວ ຫຼາຍຄົນເລີ່ມສົນໃຈໃນການອ່ານ ເພື່ອຊອກຫາຄວາມຮູ້ ແລະ ວິຊາສະເພາະ. ແລ້ວກໍຫຼັງມີຫ້ອງສະໝຸດແມ່ນ ຫຼານໄດ້ຮູ້ສຶກເລີຍວ່າຕົນເອງໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງໃນຫ້ອງສະໝຸດ. ຕົວຢ່າງເຊັ່ນວ່າ ເຮັດກິດຈະກຳເລົ່ານິທານ ແລກປ່ຽນຄວາມຮູ້ນຳໝູ່ຄູ່ ແລະ ຄູອາຈານ. ແລະ ສາເຫດທີ່ນັກຮຽນບໍ່ສົນໃຈກໍຄື ສ່ວນຫຼາຍບໍ່ມີ ຍັງມີຢູ່ ຍັງມີຈຳນວນໜຶ່ງທີ່ຍັງບໍ່ຮູ້ວ່າມີປຶ້ມທີ່ໜ້າສົນໃຈ ແລະ ປຶ້ມທີ່ມີຄວາມຮູ້ຫຼາຍໆດ້ານ. ອັນນີ້ກໍເປັນບາງຄຳຄິດເຫັນເນາະ ທີ່ວ່າແລກປ່ຽນກັນເນາະ. ແລະ ນອກຈາກນີ້ຫັ້ນ ເປັນແນວໃດ ຫຼັງຈາກທີ່ໄດ້ຟັງບາງຈຸດ ມີຈຸດໃດບໍ່ທີ່ວ່າເຮົາຄິດອອກຢາກສາມາດເສີມໄດ້ເນາະ? ເພາະວ່າໂຕນີ້ຫັ້ນ ເຮົາຈະເອົາໄປນຳໃນມື້ວັນທີ 6 ເນາະ ເຮົາຈະເອົາໄປໃນມື້ທີ 6 ນຳ ແຕ່ວ່າເຮົາຈະເອົາໄປເອງ ອາຈານ ຈະເອົາໄປເອງ. ຖ້າວ່າເຮົາຢາກເສີມຈຸດໃດ ສາມາດເສີມໄດ້ເນາະ ຂຽນເສີມໄດ້ ເພື່ອໃຫ້ເອົາໄປແລກປ່ຽນກັນໃນມື້ວັນທີ 6 ເນາະ. ບັດຈັກໜ້ອຍຄິດອອກແລ້ວຈຶ່ງເສີມກໍໄດ້ເນາະ ບໍ່ເປັນຫຍັງ ຖ້າຍັງຄິດບໍ່ອອກຕອນນີ້. ບັດນີ້ເຮົາໄດ້ຟັງຄຳຄິດເຫັນຂອງແຕ່ລະໂຮງຮຽນແລ້ວເນາະ. ບັດນີ້ເຮົາຈະມາຖາມ ເຮົາຈະໃຫ້ຕົວແທນແຕ່ລະໂຮງຮຽນຫັ້ນ ລອງເວົ້າຄວາມຄິດເຫັນຂອງຕົນເອງເບິ່ງວ່າ ຕົວຢ່າງ ຄຳຖາມໃດຄຳຖາມໜຶ່ງຢູ່ໃນນີ້ກໍໄດ້ເນາະ ເພື່ອທີ່ຈະຕອບເນາະ. ເອົາ ໂຮງຮຽນໃດຈະອາສາສະໝັກກ່ອນ? ອາສາສະໝັກຂຶ້ນແລກປ່ຽນ ແຕ່ບໍ່ໃຫ້ມາອ່ານຢູ່ນີ້ເນາະ ໃຫ້ຄວາມຄິດຂອງຕົນເອງເລີຍເນາະ. ໂອ້ ມາຫານ້ຳກວນກ່ອນ ຮັລໂຫຼ ຮັລໂຫຼ ມາຫານ້ຳກວນກ່ອນເນາະ. ຜູ້ໃດຊິຈັບ? ນັກຮຽນ ນັກຮຽນ. ຜູ້ໃດຈັບຜູ້ນັ້ນເວົ້າເນາະ. ອໍ ເອື້ອຍຊິຖາມ ແລ້ວກໍຕອບຕາມຄວາມຮູ້ສຶກຂອງຕົນເອງເນາະ. ແລ້ວຕອບຕາມຄວາມຮູ້ສຶກຂອງຕົນເອງ. ຈັບກ່ອນ ຈັບກ່ອນ. ໃນນາມນ້ອງເປັນຕົວແທນຂອງສະມາຄົມຂອງ ມສ ນ້ຳກວນເນາະ, ນ້ອງຄິດວ່ານ້ອງຢາກເຮັດກິດຈະກຳອັນໃດເພື່ອເຊີນຊວນໃຫ້ໝູ່ເພື່ອນເຂົ້າມານຳໃຊ້ຫ້ອງສະໝຸດເຮົາໄດ້ຫຼາຍຂຶ້ນ? ລຸກຢືນຂຶ້ນ. ນ້ອງຢາກຈັດການເລົ່ານິທານປາກເປົ່າເພື່ອໃຫ້ໝູ່ເພື່ອນນຳໄດ້ມາຟັງ. ເລົ່າແບບໃດ? ເຊີນມາໃນຫ້ອງແລ້ວກະເລົ່າ ຫຼືວ່າ? ແມ່ນ. ໂດຍສະເພາະແມ່ນຈຸໃດ? ໂດຍສະເພາະແມ່ນລຸ້ນດຽວກັນ. ອໍ ລຸ້ນດຽວກັນ. ໂອເຄ ຂອບໃຈເນາະ. ກະໄດ້ນ້ອຍໆ ສັ້ນໆ. ເອົາ ເວົ້າກ່ອນແລ້ວກ່ອນໜຶ່ງ. ຕໍ່ໄປອາສາສະໝັກແສນຈະເລີນເນາະ. ເອົາ ຂໍອະນຸຍາດຖາມເນາະວ່າ ກ່ອນທີ່ຈະມີຫ້ອງສະໝຸດ ແລະ ຫຼັງທີ່ຈະມີຫ້ອງສະໝຸດຫັ້ນ ນ້ອງຫັ້ນມີຫຍັງແດ່ທີ່ວ່າປ່ຽນແປງໄປ? ຄວາມຮູ້ສຶກຂອງຕົນເອງ ຕົນເອງຮູ້ສຶກວ່າມີຫຍັງແດ່ທີ່ປ່ຽນແປງໄປຫຼັງຈາກທີ່ມີຫ້ອງສະໝຸດ? ຄວາມຮູ້ສຶກຕົນເອງເດ້. ຄັນຖາມໝູ່ ໝູ່ຫັ້ນແຫຼະເນາະ ເປັນຄົນປ່ຽນແປງ. ເຮົາບໍ່ຕ້ອງໃຫ້ໝູ່ມາປ່ຽນເຮົາເນາະ ເຮົາຕ້ອງປ່ຽນຕົນເອງເພື່ອທີ່ຈະໃຫ້ມັນດີຂຶ້ນເນາະ. ກ່ອນທີ່ຈະມີຫ້ອງສະໝຸດ ນ້ອງເປັນຄົນທີ່ບໍ່ມັກອ່ານໜັງສື ຕອນທີ່ບໍ່ທັນມີຫ້ອງສະໝຸດ, ແຕ່ພໍມີຫ້ອງສະໝຸດ ນ້ອງກໍມັກອ່ານໜັງສືຂຶ້ນ. ໂດຍສະເພາະມີເລື່ອງທີ່ມັກບໍ່? ມີ, ມັກນິທານຊວນຫົວ. ຈື່ຊື່ເລື່ອງຢູ່ບໍ່? ອ່ານຫຼາຍຈົນບໍ່ຈື່. ອ່ານຫຼາຍຈົນບໍ່ຈື່ ກະໄດ້ເນາະ. ຂອບໃຈ. ບາດນີ້ນາສັກ ຍັງເຫຼືອຄຳຖາມທີສອງເນາະ ກໍຄືສາເຫດທີ່ນັກຮຽນບໍ່ມັກເຂົ້າມາຫ້ອງສະໝຸດຫັ້ນເປັນຍ້ອນຫຍັງເນາະ? ສາເຫດທີ່ນັກຮຽນບໍ່ມັກມາຫ້ອງສະໝຸດ ຍ້ອນບໍ່ມີເວລາ, ເວລາໜ້ອຍ ແລ້ວກະບາງຄົນກໍບໍ່ມັກອ່ານໜັງສື, ບໍ່ມັກຂຽນ, ບໍ່ມັກແບບຊອກຫາຄວາມຮູ້. ເຂົາກໍຮູ້ຢູ່ວ່າ ແບບມີຫ້ອງສະໝຸດ. ຮູ້, ແຕ່ວ່າບາງຄົນເຂົາກໍບໍ່ຢາກມາ. ແຕ່ກໍມີຄົນເຂົ້າຢູ່ເນາະ. ໂດຍ ມີ. ແລ້ວບາດນີ້ຄັນກໍລະນີແບບນີ້ ເຮົາມີວິທີແກ້ໄຂແນວໃດ? ຄືຕົວຢ່າງ ເຮົາໃນນາມເຮົາເປັນອາສາສະໝັກ. ຫາກິດຈະກຳມາແບບເລົ່ານິທານບໍ ແບບເຮັດກິດຈະກຳຊວນໝູ່ມາເບິ່ງມາອັນນີ້ ມາເບິ່ງມາອ່ານ. ແມ່ນ. ໂອເຄ ຂອບໃຈ. ຕໍ່ໄປ ຊະນະຄາມ. ສຳລັບຊະນະຄາມເນາະ ຕອນນີ້ແມ່ນເຮົາ ຄຳຖາມແຕ່ລະຄຳຖາມກໍຖາມໄປແລ້ວເນາະ ແຕ່ວ່າກໍຂໍຖາມຄືນວ່າ ເຮົາຈະມີວິທີການແນວໃດເພື່ອທີ່ຈະເຊີນຊວນໃຫ້ໝູ່ເພື່ອນ ຫຼືວ່າລຸ້ນນ້ອງ ລຸ້ນອ້າຍ ລຸ້ນເອື້ອຍ ເຂົ້າມານຳໃຊ້ປຶ້ມຫ້ອງສະໝຸດເຮົາໃຫ້ຫຼາຍຂຶ້ນເນາະ? ເຮົາຈະເຮັດແນວໃດ ໃນຄວາມຄິດຂອງຕົນເອງເນາະ? ຕາມທີ່ເຮົາເຫັນຄວາມເປັນຈິງແລ້ວ ປັດຈຸບັນນີ້ກໍມີຢູ່ ແຕ່ວ່າຍັງຮູ້ສຶກວ່າຍັງໜ້ອຍຢູ່ນະ. ໂດຍໃນນາມນ້ອງເປັນອາສາຫ້ອງສະໝຸດ ນ້ອງຄິດວ່າການສ້າງກິດຈະກຳຖາມຕອບ ຊິງລາງວັນເລັກໆນ້ອຍໆ ພາຍໃນຫ້ອງສະໝຸດ ຈະເຮັດໃຫ້ນັກຮຽນທຸກຄົນ ຫຼືວ່ານ້ອງໆ ສົນໃຈເຂົ້າມາອ່ານປຶ້ມພາຍໃນຫ້ອງສະໝຸດຫຼາຍຂຶ້ນ. ກະບໍ່ເປັນຫຍັງເນາະ ມີແຕ່ວ່າຄວາມຄິດເຫັນຂອງເຮົາມີແຕ່ສ່ຳນັ້ນກ່ອນລະ. ເມື່ອກີ້ເອື້ອຍພີຈິວວ່າມີໃຜແດ່? ເຮົາມີຂອງຂວັນພິເສດໃຫ້ເນາະ ສຳລັບຄົນທີ່ຈັບໄມນຳ. ມີຢູ່ເດ້ ມີຢູ່ເດ້. ອັນນ່າ ໃຜຈື່ຊື່ປຶ້ມໄດ້ຫ້າຫົວ ສີ່ປັບ. ເອົາຊັ້ນເນາະ ກ່ອນອື່ນກະ ຂ້າພະເຈົ້າຊິຂໍແນະນຳປຶ້ມທີ່ຈື່ໃນຫ້ອງສະໝຸດເນາະ ຫ້ອງສະໝຸດ ມສ ນ້ຳກວນ 249 ເລື່ອງທີ່ຕົນເອງມັກອ່ານວ່າຊັ້ນຊະ ກໍເລີຍຈື່ເນາະ. ອັນທີໜຶ່ງ ກຳພ້າກັບນາງງາເນາະ ມັກອ່ານວ່າຊັ້ນຊະ. ອັນທີສອງ ແມ່ນຄືບຶດດຽວເດີ ຂອງລູກສິດອາມານີ້ກໍມັກອ່ານ ຈື່ໃນໄດ້ເນາະ. ແລ້ວອັນທີສາມ ແມ່ນ ຮັກນີ້ນິລັນດອນເນາະ ແລ້ວຕອນທີ່ມັກທີ່ສຸດແມ່ນຊີວິດເຄິ່ງໜຶ່ງທີ່ຍັງເຫຼືອເນາະ ແລ້ວກະອັນທີສີ່ ຈະແມ່ນຫຍັງວະ ກິນງ່າຍໆເນາະ ເປັນອາຫານປະເພດພື້ນບ້ານເຮົາ ມັກເຂົ້າໄປອ່ານວ່າຊັ້ນຊະ. ອາຫານບາງເມນູທີ່ເຮົາມັກຫັ້ນນະ ບາງເທື່ອເຮົາເກັບລາຍລະອຽດບໍ່ໄດ້ ເຮົາກໍໄປອ່ານເບິ່ງເນາະ. ແລ້ວກະອັນທີຫ້າ ຄືຂ້າມທາງເນາະ. ແລ້ວກະນອກຈາກນັ້ນ ປຶ້ມໃໝ່ທີ່ນຳເຂົ້າມາກໍມີຫຼາຍໆອັນເນາະ ນາງນ້ອຍຂີ້ອາຍບໍ ຫຼືວ່າອື່ນໆເນາະ. ຂໍຂອບໃຈ. ດຽວຖາມຕື່ມແດ່ ຖາມຕື່ມແດ່ ເພາະວ່າລາງວັນມັນໃຫຍ່ໆເດ້ ລາງວັນໃຫຍ່ໆ. ອັນນ່າ ປຶ້ມທີ່ເຂົ້າມາລ່າສຸດນີ້ແມ່ນປຶ້ມຫຍັງ ຮູ້ບໍ່? ສຳລັບ ປຶ້ມຫຍັງກໍໄດ້ ມັນອາດຈະມາຫຼາຍຫົວຢູ່ ຈື່ບໍ່? ປຶ້ມທີ່ເຂົ້າມາລ່າສຸດນີ້ນະ ເຂົ້າມາໃໝ່ໆນີ້ນະ. ປຶ້ມລ່າສຸດ ອັນເອົາມາບໍ່ທັນລົງທະບຽນນີ້ ຍັງບໍ່ໄດ້ເບິ່ງວ່າແມ່ນປຶ້ມຫຍັງ. ໂຕທີ່ລົງທະບຽນລ່າສຸດ ລົງທະບຽນລ່າສຸດ ແມ່ນປຶ້ມນິທານເຮົາເຮັດໃໝ່ນີ້ລະເນາະ. ຫົວໃຫຍ່ໆ ຫຼາຍໆຫົວເນາະ. ຫົວໃຫຍ່ໆ ຫົວໃຫຍ່ໆ ມັນກໍມີຂ້າມທາງ ແລ້ວກໍມັນ ແມ່ນລະເນາະ ມີຂ້າມທາງ ມີນາງນ້ອຍຂີ້ອາຍ ສັດລ້ຽງຂອງຂ້ອຍ. ໂອເຄ ໂອເຄ ໄດ້ລະ ໄດ້ລະ. ໄປທ່ຽວວຽງຈັນ. ໂອ້ ໄປ ໄປທ່ຽວວຽງຈັນ. ຍຸງຮ້ອງເພງ. ຍຸງຮ້ອງເພງ ຈັກກະ ໂອ້ຍ ບໍ່ໄດ້ ຄັນເອົາໃຫ້ຮ້ອງເພງນີ້ບໍ່ໄດ້ ອາຈານ ຄັນຍຸງຮ້ອງເພງນີ້ບໍ່ໄດ້ເລີຍ ຄັນໃຫ້ຮ້ອງເພງເລີຍ ຄັນໃຫ້ຮ້ອງເພງລາວກໍຮ້ອງໄດ້. ຂອບໃຈເນາະ ຂອບໃຈເດີ ຈະໄດ້ໄປເອົາຂອງຂວັນກ່ອນ. ຂໍອີກຄຳຖາມໜຶ່ງເນາະ ຊິຖາມນັກຮຽນອາສາສະໝັກ ເປັນອາສາສະໝັກໄດ້ຈັກເດືອນຈັກປີລະ? ປີນີ້ ຫາກໍເປັນປີນີ້ບໍ? ຂໍຖາມໄດ້ບໍ່? ຂຶ້ນທະບຽນປຶ້ມຕ້ອງຂີດສັນປຶ້ມຈັກເຊັນ? ຂີດສັນປຶ້ມ ບຽນເຮົາຈະປຶ້ມຂຶ້ນໄປຈັກເຊັນ? ເອີ ມີຄົນບອກ ບໍ່ໄດ້ຂີດ ອາຈານບໍ່ໄດ້ບອກ. ໂອ້ ຄົນລະພະແນກ. ໂອ້ ເຮັດວຽກລະບົບໂຮງງານ ຖາມຜິດຂໍ້. ຂອບໃຈ. ໂອ້ຍ ເຫ່ຍໝົດເລີຍນະ. ແລະມາຮອດນີ້ເນາະ ກະງານພົບປະແລກປ່ຽນກິດຈະກຳຂອງພວກເຮົາກະໃກ້ຈະສິ້ນສຸດລົງພໍດີເນາະ. ກໍຄືຂ້າພະເຈົ້າເອງໄດ້ຕາງໜ້າໃຫ້ທີມງານ ຫຼືວ່າຕາງໜ້າຈັດຕັ້ງພິທີ ກໍຂໍຂອບໃຈມາຍັງຜູ້ເຂົ້າຮ່ວມທຸກໆທ່ານເນາະ ນ້ອງເອີຍ ນັກຮຽນອາສາສະໝັກ ແລ້ວກໍ ຄພສບ ຄູອາຈານ ຄະນະອຳນວຍການທຸກທ່ານເນາະ ທີ່ມາເຂົ້າຮ່ວມ ແລ້ວກໍຫວັງຢ່າງຍິ່ງວ່າໃນມື້ວັນທີ 6 ເນາະ ພວກເຮົາຈະໄປຮ່ວມກັນພົບປະແລກປ່ຽນນຳກັນຢູ່ທີ່ປົກຄອງເມືອງໝື່ນເນາະ ຢູ່ປົກຄອງເມືອງໝື່ນ ແລ້ວກະການເດີນທາງກໍຄືຕາມທີ່ເຮົາສະເໜີເນາະ ວ່າເຮົາຈະເດີນທາງແນວໃດເນາະ ແລ້ວກໍຂໍຂອບໃຈເນາະ ທາງໂຮງຮຽນ ມສ ນາສັກ ທີ່ວ່າອຳນວຍຄວາມສະດວກດ້ານສະຖານທີ່ ແລ້ວກໍຂ້າພະເຈົ້າເອງຂໍອວຍພອນໄຊໃຫ້ກັບທຸກໆທ່ານ ຈົ່ງມີແກ່ສຸຂະພາບເຂັ້ມແຂງ ແຂງແຮງ ສຸກສົມຫວັງດັ່ງປາດຖະໜາ ແລ້ວກໍເດີນທາງກັບບ້ານດ້ວຍຄວາມສະຫວັດດີພາບເນາະ.